ຜົວນີ້ 27 ປີ. ເອົ້າ ເຈົ້າ 17 ປີບໍ່ແມ່ນບໍ່ເທີ? ເຈົ້າ 17 ປີແຫຼະ. ຄືຊິວ່າເອົາຜົວ 27 ປີ ຄືຊິວ່າເອົາຜົວ 27 ປີ ມັນບໍ່ແມ່ນ. ບໍ່ແມ່ນ. ບໍ່ແມ່ນແລ້ວນີ້. ບໍ່ຮູ້ພາສາລາວ. ໂດຍ 26 26. ເທີນີ້ເຂົ້າໃຈຜິດແລ້ວນີ້. ໂດຍ ຊື້ເຂົ້າໂລ ຮັບຈ້າງ 15 ພັນ 20 ພັນ ໄປຊື້ເຂົ້າໂລ ກິນນີ້ສອງມື້ສາມມື້ໝົດ. ໂອ້ ຫາໃໝ່ອີກ. ໂດຍ ຫາໃໝ່ ນີ້ຄືກະຕຸກ. ກະຕຸກບໍ່? ໂດຍ. ໂອ້ ເອີ້ນຄືກັນຊະເນາະ. ໂດຍ. ກະຕຸກໃສ່ນ້ຳເນາະ. ໂດຍ. ມີຢູ່ບໍ່? ມີຢູ່ບໍ່? ບໍ່ມີ. ບໍ່ມີເນາະ. ພີ່ນ້ອງເນາະ ຕັດພາບມາກະມາພົບມາເຈີກັນອີກຄອບຄົວໜຶ່ງເນາະ. ຄອບຄົວນີ້ກະທາງບ່າວດີເນາະ ເປັນຄົນແລກທີ່ມາຖ່າຍທຳອັບເດດເນາະ. ບໍ່ຊຽງມາມື້ນັ້ນກະມາບໍ່ຮອດຈອດບໍ່ເຖິງເນາະ. ພົບແຕ່ຄອບຄົວທີ່ຈັກລາວຊື່ຫຍັງແຫຼະພີ່ນ້ອງເນາະ ລາວວ່າອາຍຸ 13 ປີເນາະ ທີ່ທາງໃຫ້ອາໂກຍພາມາຫາມື້ນັ້ນກະເນາະ. ແທ້ຈິງກະທາງພໍ່ນ້ອງເປວນີ້ຢາກມາເບິ່ງຄອບຄົວນີ້ແຫຼະພີ່ນ້ອງເນາະ ທີ່ວ່າລາວເອົາເຊືອກຟາງມັດຄໍນະພີ່ນ້ອງເນາະ. ກໍເລີຍມາເບິ່ງຕົວຈິງນຳກັນກັນນີ້ແຫຼະເນາະ. ປ້າເນາະ ເຂົາເຈົ້າຢູ່ກັນນີ້ເດ້ນີ້ພີ່ນ້ອງເນາະ ດຶກດີເດາະນີ້ເນາະ. ຈະວ່າຮ້າງທັງເຮືອນຮ້າງທັງຄົນບໍ່ຈັກດອກ ອັນນີ້ກໍພີ່ນ້ອງເນາະ. ເອົາເນາະ ຈັ່ງໃດກໍມາຮອດຈອດເຖິງແລ້ວກໍໄປພູດໄປຄຸຍເນາະ ແລ້ວນຳສະເໜີໃຫ້ພີ່ໃຫ້ນ້ອງຕິດຕາມເບິ່ງນຳກັນເນາະ ເປັນອີກເຄສໜຶ່ງ ການກິນການຢູ່ອາໄສເນາະພີ່ນ້ອງເນາະ. ກາບສະບາຍດີເດີພີ່ນ້ອງເດີເນາະ ພົບເຈີກັນອີກຄືເກົ່າຄືເດີມເນາະ. ຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ ກົດໄລກົດແຊ ແລ້ວກະຕີລະຄັງໃຫ້ທາງພໍ່ນ້ອງເປວນີ້ເດີພີ່ນ້ອງເດີເນາະ ເພື່ອມີກຳລັງໃຈສູ້ວຽກສູ້ງານ ສູ້ຕໍ່ໄປອີກເນາະພີ່ນ້ອງເນາະ. ເອົາ ຜູ້ລາວກໍນັ່ງຢູ່ເທິງພຸ້ນພີ່ນ້ອງເນາະ ໄປເບິ່ງກ່ອນ. ໂອ້ ແມ່ນຫຍັງອັນນີ້ພີ່ນ້ອງເອີຍເນາະ ເປື່ອຍເບິດແລ້ວນີ້ເນາະ. ໂອ້ ແພບັດເດ້ນີ້ເນາະ. ສຽງລາວຢູ່ເທິງພຸ້ນພີ່ນ້ອງເອີຍ. ເປື່ອຍຜຸພັງເບິດແລ້ວນີ້ເນາະ. ໝ່ອງນອນບໍ່ອັນນີ້ນະ? ໂດຍ. ໂອ້ໂຫ ເສົາກໍເນາະ ເສົານ້ອຍໆເດ້ພີ່ນ້ອງເອີຍເນາະ ເປັນໄມ້ຫຼັກຮົ້ວເນາະ ຄືບ້ານເຮົາສາ ຄັນຊິເວົ້າກໍບໍ່ແມ່ນເສົາເຮືອນ. ໂອ້ ບັນໄດກໍເນາະ ອອນຊອນແຕ່ບັນໄດລາວແຫຼະນີ້ພີ່ນ້ອງເອີຍ. ຂຶ້ນໄດ້ບໍ່ນີ້? ເອົາເນາະ ມາເບິ່ງກ່ອນເດີສາພີ່ນ້ອງເນາະ ເຫັນຕົວຈິງໄດ້ຕິດຕາມແຕ່ໃນຄລິບໃນຊ່ອງບ່າວດີ. ລາວໜ້າຊິນັ່ງຢູ່ໃນຊ່ອງນີ້ເນາະ ຕອນທີ່ບ່າວດີມາຖ່າຍນີ້. ອໍ ແມ່ນຫຍັງເນາະ ຖັງກະລະມັງ. ໜ້າຈະແມ່ນຜູ້ນີ້ແຫຼະນີ້ພີ່ນ້ອງເນາະ. ໂອ້ ຕາຍ ມີຫຍັງອັນນີ້ນະ ໄມ້ຄານບໍ່? ໂດຍ. ໃສ່ຫົວຂ້ອຍກີ້ນີ້ພີ່ນ້ອງ ຕັບໂລດ. ໂອ້ ເດາະນີ້ເນາະ ລະວັງເດີນີ້ເນາະ. ລະວັງ. ເອົາ ຕະກູ້ກ່ອນກໍໄດ້ເນາະ. ໂດຍ. ເອົາ ທາງນີ້ກໍທາງຂຶ້ນບໍ່ນີ້ນະສາວ? ໂດຍ. ທາງນີ້ກໍຂຶ້ນໄດ້. ໂດຍ. ອັນນີ້ເປັນລະວຽງໝ່ອງນັ່ງກິນເຂົ້າບໍ່? ໂດຍ. ລູກຊາຍບໍ່ນີ້ນະ? ໂດຍ ອ້າຍ. ລູກຊາຍ. ລູກຊາຍເຈົ້າບໍ່? ໂດຍ. ເອົາ ກ່ອນອື່ນເນາະ ເອົາ ສະບາຍ ຍົກມືສະບາຍດີພີ່ນ້ອງແດ່. ສະບາຍດີ. ໂດຍ. ຊື່ແນວໃດກໍເຈົ້ານະ? ຊື່ນາງເທີ. ເທີ? ໂດຍ. ເທີກັບສັນນີ້ບໍ່? ໂດຍ. ອໍ ນາງເທີເນາະ. ໂດຍ. ໂອ້ ເຫັນແຕ່ໃນຄລິບບ່າວດີ. ໂດຍ. ຜູ້ຕຸ້ຍໆທີ່ມາຖ່າຍເຈົ້າມື້ນັ້ນແຫຼະ. ໂດຍ. ມື້ນີ້ກໍໄດ້ຕາມມາເບິ່ງຕົວຈິງນຳກັນ. ມື້ນັ້ນບໍ່ຊຽງມາຢູ່ນີ້ ຢູ່ຂ້າງໆນີ້ ແຕ່ວ່າ ນີ້ເຮືອນ ນີ້ແມ່ຜົວເຮົາ. ແມ່ນບໍ່? ແມ່ນ. ນີ້ເຮືອນເຮົານີ້ນອນຢູ່ນີ້. ອັນນີ້ເຈົ້ານອນຢູ່ນີ້ບໍ່? ໂດຍ. ມັນບໍ່ ໂອ້ ເພິ່ນຕົກນີ້ໝົດແລ້ວ. ອັນຕໍ່ອອກຈາກນີ້ນະ ນີ້ເນາະ. ໂດຍ. ນີ້ພີ່ນ້ອງ ໂອ້ ຍັງມີມຸ້ງມີຫຍັງຢູ່ໃນພຸ້ນເນາະ. ໂດຍອ້າຍ. ຊື່ແນວໃດກໍເຈົ້ານະ? ຊື່ຄອງ. ບໍ່ແມ່ນ ບໍ່ແມ່ນ ບໍ່ເຊີງຖາມເດ້ເນາະ. ຊື່ຄອງ ລູກເຮົາ ຊື່ຄອງເນາະ. ໂດຍ. ອັນເຈົ້າອາຍຸເທົ່າໃດແລ້ວຊະ? ນີ້ ອາຍຸເຈົ້ານະ? 26 ປີ. ຊື່ເທີນັ້ນ ຊື່ເທີອາຍຸເທົ່າໃດ? ອາຍຸນີ້ ໂດຍ. 17. ອາຍຸ 17. ໂດຍ. ອໍ ເທີນະອາຍຸ 17 ເນາະ. ໂດຍ. ເປັນຄົນບ້ານນີ້ໄດ້ບໍ່? ບ້ານນີ້. ເຈົ້າເປັນຄົນບ້ານນີ້ໄດ້ບໍ່? ບ້ານນີ້ ບ້ານກະຕຶມ. ບ້ານກະຕຶມ. ໂດຍ. ເປັນຄົນບ້ານເກີດເມືອງນອນຢູ່ນີ້ໄດ້ບໍ່ເທີ? ໂດຍ. ເອົາຜົວບ້ານກະຕຶມ ບ້ານແມ່ເຮົາ ບ້ານລະອູ. ມາແຕ່ເມືອງນອງພຸ້ນບໍ່? ໂດຍ. ໂອ້ ມາໄກຢູ່ຊະເນາະ. ໂດຍອ້າຍ. ອັນນີ້ມາຢູ່ນຳຜົວແມ່ນບໍ່? ໂດຍ. ຈັກປີແລ້ວນ້ອງ? 6 7 ປີແຫຼະ ເອົາຜົວນີ້ 27. ຈັກປີເກາະ? 27 ເອົາຜົວນີ້ 27 ປີ. ເອົ້າ ເຈົ້າ 17 ປີບໍ່ແມ່ນບໍ່ເທີ? ເຈົ້າ 17 ປີແຫຼະ. ໂດຍ. ຄືຊິວ່າເອົາຜົວ 27 ປີ ມັນບໍ່ແມ່ນ. ບໍ່ແມ່ນ. ບໍ່ແມ່ນແລ້ວນີ້. ບໍ່ຮູ້ພາສາລາວ. ໂດຍ. 26 26. ເທີນີ້ເຂົ້າໃຈຜິດແລ້ວນີ້. ໂດຍ. ອັນນ່າ ອັນລູກນີ້ຈັກປີແລ້ວນີ້? ລູກນີ້ ໂດຍ. 28. ຮະ? 28 8 ປີ. ປະມານ 2 ປີປາຍນີ້ແຫຼະ ບໍ່ຮອດດອກ. ໂດຍ. ຈຳຊື່ລູກກໍບໍ່ໄດ້ແລ້ວບາດນີ້. ໂດຍ. ຈຳອາຍຸບໍ່ໄດ້ເນາະ. ໂດຍ. ລາວເປັນຫວັດບໍ່ນະ? ເປັນໄຂ້. ເປັນໄຂ້. ບໍ່ມີເງິນ ເປັນໄຂ້ຕະຫຼອດ. ເປັນໄຂ້ຕະຫຼອດ. ໂດຍ. ເອົາ ຢ່າຫຼອກ. ອ້າຍເອີຍ ມີເຮືອນ. ໂອ້ ເນາະ ອັນນີ້ຢູ່ນຳປູ່ນຳຍ່າເນາະ. ໂດຍ. ບໍ່ມີເຮືອນ ເຮືອນເຮົາບໍ່ມີເຮືອນ ເອົາຜົວກໍບໍ່ມີເຮືອນ ແມ່ເຮົາກໍບໍ່ມີເຮືອນ. ແມ່ຢູ່ບ້ານທາງເມືອງນອງພຸ້ນບໍ່? ໂດຍ. ບ້ານລະອູ. ບ້ານລະ ແມ່ເຮົາ ບ້ານລະອູ. ໂດຍອ້າຍ. ໂອ້ ບໍ່ມີແມ່ເຮົານີ້ ແມ່ເຮົາຕາຍແລ້ວ. ເອົ້າ ແມ່ເສຍແລ້ວ? ໂດຍ. ແມ່ເຮົາເສຍແລ້ວ. ແມ່ແທ້ໆນີ້ບໍ່? ນີ້ແມ່ຜົວເຮົານີ້. ອັນແມ່ເຈົ້າແທ້ໆນີ້ຢູ່ບ້ານລະອູນັ້ນເສຍແລ້ວ? ໂດຍ ໂດຍ. ພໍ່ໄດ້ຍັງຢູ່ບໍ່? ພໍ່ຍັງແລ້ວ ພໍ່ບໍ່ມີແມ່. ອໍ ພໍ່ເອົາແມ່ ພໍ່ເອົາຜົວໃໝ່ ເອົາຜົວບ້ານທາງນີ້ເນາະ. ພໍ່ເອົາເມຍໃໝ່. ໂດຍ. ບໍ່ແມ່ນຜົວ. ໂດຍ. ໂອ້ຍ ເທີນີ້ເວົ້າຜິດຕະຫຼອດນີ້. ພໍ່ເຮົາເອົາເມຍໃໝ່. ແມ່ເຮົາຕາຍ ເອົາຜົວບ້ານທາງນີ້. ບັດນີ້ກໍລູກຄົນດຽວນີ້ບໍ່ເທີ? ໂດຍ ດຽວ. ອໍ ລູກຊາຍຄົນດຽວເນາະ. ໂດຍອ້າຍ. ເປັນຈັ່ງໃດສະ ໃນນີ້ນະ ຟ້າຝົນຕົກນະ ມັນບໍ່ໄດ້ຮົ່ວບໍ່? ໂດຍ. ຮົ່ວຢູ່ບໍ່ ຟ້າຝົນຕົກລົງມາ? ຮົ່ວ ຮົ່ວແຫຼະ. ຮົ່ວແຮງບໍ່? ໂດຍ. ປຽກເບິດເລີຍບໍ່? ໂດຍອ້າຍ. ນອນບໍ່ໄດ້ ຝົນຕົກນີ້ ບໍ່ໄດ້ນອນເລີຍ. ບໍ່ໄດ້ນອນເລີຍ. ໂດຍ. ເຮົານອນຢູ່ພີ້. ອັນຄອບຄົວທີ່ວ່າຕໍ່ຈາກເຮືອນໃຫຍ່ນີ້ ຢູ່ນຳກັນຈັກຄົນນີ້ເທີ? ໂດຍ. ລວມກັນຈັກຄົນ? ໂດຍ. ຈັກຄົນ? 10. 10 ຄົນ. ໂດຍ. ປາໂທ້ ຢູ່ນີ້ໄດ໋. ໂດຍ. ຫຼາຍແຫຼະຄົນເຮືອນເຮົານີ້. ອັນນີ້ນະ ເຈົ້າແຍກອອກມາຕໍ່ມານີ້ນີ້ເນາະ. ໂດຍ. ກັບຜົວເຈົ້າເນາະ. ໂດຍ. ມີເຂົ້າກິນ ເຮືອນບໍ່ມີ ອ້າຍເອີຍ ທຸກຍາກ ເອົາພວກທຸກຍາກ ເຮືອນແມ່ກໍທຸກຍາກ. ທາງໃດກໍທຸກເບິດບໍ່? ຍາກຕະຫຼອດ. ຄ່າດອງ ຄ່າຫົວຄ່າດອງບໍ່ມີ ຄ່າດອງແມ່ເຮົາ. ຄ່າດອງບໍ່ມີ? ບໍ່ມີ ຕິດໜີ້ ບໍ່ມີ. ຄ່າດອງຕິດໜີ້. ໂດຍອ້າຍ. ບໍ່ມີເງິນ ແມ່ເຮົາ ຄ່າດອງເຮົາບໍ່ມີ. ສະແດງວ່າເອົາກັນຊື່ໆບໍ່ນີ້? ຊື່ໆ ເວົ້າ. ເຮືອນ ເຫັນຢູ່ເບິ່ງເຮືອນ ເຮືອນຜົວເຈົ້ານີ້ ເຮືອນນີ້ບໍ່ມີ ເຫັນ. ມັນກໍຊິລົ້ມແລ້ວຫຼັງນີ້ເນາະ. ໂດຍ ໂດຍ. ເສື້ອຜ້າລູກນີ້ມີຈັກໂຕ? ໂດຍ ເທີ? ໂດຍ. ມີຈັກໂຕເສື້ອຜ້າ? ໂດຍ. ມີຫຼາຍໂຕຢູ່ບໍ່ເສື້ອນີ້? ມີຈັກໂຕ? ສອງໂຕ. ສອງໂຕ. ໂດຍ. ຄ່າຫົວຄ່າດອງບໍ່ມີ ໝູກໍບໍ່ມີ ໄກ່ກໍບໍ່ມີ. ແມ່ ນນີ້ບໍ່ມີ ແມ່ເຮົາບໍ່ມີເງິນ. ໃຊ້ອັນຜ້າຫົ່ມຜ້າແພໄດ້ສາມີຢູ່ບໍ່? ໂດຍອ້າຍ. ອັນນີ້ນອນຢູ່ນຳກັນນະສາມຄົນແມ່ນບໍ່ເທີ? ໂດຍອ້າຍ. ມຸ້ງກໍຂາດແລ້ວເນາະ. ໂດຍອ້າຍ. ຈັກປີແລ້ວມຸ້ງເຈົ້ານີ້? ຄືມັດເອົາແທ້. ເອີ ນັ້ນແຫຼະ. ຫຼາຍແລ້ວປີ. ຫຼາຍປີແລ້ວ. ໂດຍ. ໝອນມີຈັກໜ່ວຍ? ໂດຍ. ມີຈັກໜ່ວຍໝອນ? ໂດຍ. ໝອນໝູນນີ້ມີຈັກໜ່ວຍ? ສອງໜ່ວຍ. ໂດຍ. ລູກໄດ້ສາ ບໍ່ໄດ້ໝູນບໍ່? ໂດຍ. ຮະ ຂາດໄປເນາະ. ໂອ້ ມີຍຸງຢູ່ບໍ່ ກາງຄ່ຳກາງຄືນມາ? ຍຸງ ຍຸງກັດຢູ່ບໍ່? ໂດຍ. ກັດຢູ່ເນາະ. ໂດຍ. ໂອ້ຍ ເອົາເນາະ. ອ້າຍເອີຍ. ໂອ້ຍ ເນາະ ພີ່ນ້ອງເອີຍ ສັດແດະອັນນີ້ ນ້ອງເທີເນາະ. ໂດຍອ້າຍ. ຜົວເຈົ້ານັ້ນຊື່ຫຍັງ? ຜົວເຮົານີ້ຊື່ຈອງ. ຊື່ຈອງ. ໂດຍ. ອໍ ນຶກວ່າຊື່ສັນນະ. ໂດຍ. ເທີກັບສັນ. ໂດຍ. ວ່າເນາະ. ເອີ ລູກເຈົ້າກໍຮູ້ເນາະ. ລູກນີ້ຄອງ ພໍ່ຊື່ຈອງ. ຜົວ ໄດ້ແຕ່ຜົວຄົນດຽວນີ້ບໍ່ເຈົ້າ? ຜົວ. ໄດ້ມີຜົວຄົນດຽວນີ້ບໍ່? ໂດຍ. ເອີ ໄດ້ລູກກະລູກຄົນດຽວນີ້ເນາະ. ໂດຍ. ຜູ້ໜຶ່ງນີ້ລູກເຮົາ. ໄດ້ຄົນດຽວເນາະ. ໂດຍອ້າຍ. ທຸກຍາກອ້າຍເອີຍ ທຸກຍາກ. ເຮັດວຽກຫຍັງແຕ່ລະມື້ເອົາ? ເຮັດວຽກນີ້. ແມ່ນ ຫາຢູ່ຫາກິນຫາຫຍັງແຕ່ລະມື້? ບໍ່ມີເລີຍ. ບໍ່ໄດ້ໄປເຮັດຮັບຈ້າງຮັບຫຍັງບໍ່? ໂດຍອ້າຍ. ຮັບຈ້າງ ເພາະ 20 ພັນ 25 ໄປຊື້ເຂົ້າໂລ. ຮັບຈ້າງຫຍັງ? ເຮັດຫຍັງ? ເຮັດວຽກ ໄປເຮັດໄຮ່. ຮັບຈ້າງຖາງໄຮ່. ໂດຍ. ແບບນີ້ບໍ່? ໂດຍ. ໂອ້ ໄປຊື້ເຂົ້າໂລ. ຊື້ເຂົ້າໂລເຂົ້າປ໋ອງເນາະ. ໂດຍ. ໂອ້ ໂດຍ ເອົາ ພີ່ນ້ອງເອີຍ. ຊື້ເຂົ້າໂລ ຮັບຈ້າງ 15 ພັນ 20 ພັນ ໄປຊື້ເຂົ້າໂລ ກິນນີ້ສອງມື້ສາມມື້ໝົດ. ໂອ້ ຫາໃໝ່ອີກ. ໂດຍ ຫາໃໝ່. ເອີ ໂອເຄ ເອົາ ດຽວເຈົ້າເອົານັ້ນນະ ເອົາຈິໃຫ້ລູກເຈົ້າກ່ອນກໍໄດ້ເດີ. ໂດຍ. ດຽວບໍ່ຊຽງໄປເອົາຂະໜົມມາກ່ອນເດີ. ໂດຍ. ດຽວບໍ່ຊຽງຂຶ້ນມາເດີ. ໂດຍ. ເອົາຈິໃຫ້ລູກ. ຄຳລ່ຳລວຍໄດ້ເອີຍ. ເອົາ ດຽວບໍ່ຊຽງຍັງຊິຂຶ້ນມາຢູ່ນີ້ ເຈົ້າເອົານີ້ໃຫ້ລູກເຈົ້າກິນກ່ອນເດີ. ໂດຍ. ດຽວຂຶ້ນມາ. ໂດຍ. ໂອເຄ ລົງນີ້ໄດ້ເນາະ. ບໍ່ໄດ້ລົງ ເອົາໂລດ. ລົງໄດ້ເນາະ. ໂດຍ. ລະບຽງເຮືອນລາວພີ່ນ້ອງເອີຍ. ຮຶບ ໂອ້ຍ ເອົາເນາະ ເພາະວ່າລູກເພິ່ນຢາກກິນນົມພີ່ນ້ອງເອີຍເນາະ. ພໍດີລະ ດຽວໄປເອົາຂະໜົມມາໃຫ້ລາວກ່ອນ. ເສົາເນາະ ມີແຕ່ປວກອັນນີ້ ພວກແດະນີ້. ເອົາເນາະ ດຽວໄປເອົາຂະໜົມມາໃຫ້ລາວກ່ອນ. ເອົາເນາະ ຕຸກນ້ຳແກລລອນພີ່ນ້ອງເອີຍເນາະ. ມີຢູ່ສອງຕຸກ ພໍໄດ້ຮ່າຍນ້ຳຮ່າຍໃນມາໃຊ້ ຫຼືວ່າໃຫ້ນ້ຳມາກິນເນາະ. ກະຕຸກນີ້ກະສະອາດເດ້ພີ່ນ້ອງເນາະ ຄືໃໝ່ໆເລີຍ. ສ່ວນຫຼາຍເຂົາເຈົ້າຢູ່ທາງເໜືອນີ້ຊິມັກໃຊ້ແກລລອນແບບນີ້ແຫຼະພີ່ນ້ອງເນາະ. ມັນສະດວກສະບາຍ ເວລາໄປຮ່າຍນ້ຳຮ່າຍໃນກະເອົາຝາປິດກັ້ນມັດ ແລ້ວກະແມ່ນຮ່າຍໄປເລີຍນະພີ່ນ້ອງເນາະ. ແບບຄູ່ນີ້ກະຈະອີກແບບໜຶ່ງເນາະ ແຕ່ສ່ວນຫຼາຍໄປໄຮ່ໄປຫຍັງເຂົາເຈົ້ານີ້ຊິໃຊ້ແບບນີ້ເນາະ. ກໍເລີຍເອົາ ເຊິ່ງກໍເລີຍຊື້ມາເນາະ. ພໍດີກະທາງແມ່ໃຈດີເນາະ ທາງແມ່ທອນພີ່ນ້ອງເອີຍ ເພິ່ນຝາກເງິນມາ ແລ້ວເຊິ່ງກໍໄດ້ຊື້ໄວ້ຈຳນວນໜຶ່ງເນາະ. ກໍໄດ້ເປັນຄອບຄົວນີ້ກໍແບ່ງໃຫ້ເພິ່ນນີ້ອີກກ່ອນເນາະ ຈຳນວນສອງ ແລ້ວກໍມີຂະໜົມນຳເນາະ. ເອົາໄປພີ່ນ້ອງເອີຍ ປຶບ ເອີຍ ໂອ້ຍ ເອົ້າ ສະບາຍດີຫຼາຍລອບແທ້ເຮີ້ຍ. ກໍຢູ່ດີມີແຮງແລ້ວນີ້ເນາະ ຍາມໃດກໍສະບາຍດີເນາະ. ໂດຍ. ເອີ ໃຊ້ລູກກິນນົມແລ້ວລະບໍ່? ໂດຍ. ອີ່ມລະບໍ່? ໂດຍ. ອີ່ມແລ້ວເນາະ. ໂດຍ. ນ້ອງເຮົາແມ່ຮ້າງ. ນ້ອງເຈົ້າແມ່ຮ້າງ? ໂດຍ ນ້ອງເຮົານີ້. ນ້ອງແທ້ໆບໍ່? ນ້ອງຜົວເຮົາ. ນ້ອງຜົວ? ໂດຍ. ອໍ. ອໍ ນ້ອງຜົວ ຄັນຊິເວົ້າກັບນ້ອງ ນ້ອງໃພ້ ໂດຍ ແມ່ຮ້າງ ໂດຍ ນີ້ ຜົວປະ ທຸກຍາກອ້າຍເອີຍ ຜົວປະ ທຸກຍາກ ຜົວເລີຍປະ ໂດຍ ເຮືອນບໍ່ມີ ຜົວປະ ຊ່າງວ່າແທ້ ຕອນເອົາຄືບໍ່ຖາມກັນ ຊະວ່າຄືວ່າຈົນຫຼືບໍ່ລວຍ ເອົາກັນມາແລ້ວບັດປະກັນ ໂດຍ ອ້າຍ ເອົາກັນມາແລ້ວກະຊ່ອຍກັນຫາສ້າງແລ້ວເຮີ້ຍເນາະ ໂດຍ ໃຫ້ມັນລວຍມັນກໍບໍ່ມີແລ້ວ ຜົວເຮົານີ້ໄປຫາເງິນ ໄປຊື້ເຂົ້າ ໄປເຮັດໄຮ່ເຮັດ ເຮົານີ້ ເຈົ້ານັ້ນບໍ່ ຜົວເຮົາ ໂດຍ ໄປຊື້ເຂົ້າໂລ ເຂົ້າໂລ ເຂົ້າປ໋ອງເນາະ ໂດຍ ໂລເທົ່າໃດເຂົ້າ? ໂລໜຶ່ງ ໂລລາຄາເທົ່າໃດ? ຈັກພັນ? ໂດຍ ຮອດບໍ່ໂລ 15,000? ໂດຍ 15,000 ໂລ 15,000 ກີບ ໂດຍ ອ້າຍ ໄປຊື້ເຂົ້າໂລ ສອງມື້ສາມມື້ກິນໝົດ ໄປເຮັດໄຮ່ ອັນໄປຕັກນ້ຳຕັກໃນຢູ່ໃສນີ້ນະ? ຕັກນ້ຳນີ້ ນ້ຳກິນນະຢູ່ໃສ? ນ້ຳກິນ ໄກບໍ່? ນ້ຳບາດານ ຢູ່ໃສນະ? ອໍ ນ້ຳບາດານຊັ້ນບໍ່? ໂດຍ ຢູ່ໃນໝູ່ບ້ານນີ້ບໍ່? ໂດຍ ໂອເຄ ເວລາໄປໄຮ່ໄປຫຍັງກໍມີຢູ່ບໍ່? ຕຸກກະລອນ ໂດຍ ໃສ່ນ້ຳມີຢູ່ບໍ່? ໂດຍ ນ້ຳນີ້ບໍ່ມີ ເຮົານ້ຳບາດານນີ້ ນີ້ມັນເກົ່າແລ້ວນີ້ເນາະ ໂດຍ ຄົນທຸກຄົນຍາກອ້າຍເອີຍ ໂອ້ຍ ເຮັດແນວໃດຊະເນາະ ພີ່ນ້ອງເອີຍ ເອົາອັນນີ້ ໃຊ້ເປັນຢູ່ດອກວ່ານີ້ ໂດຍ ມັນຄືຫຍັງອັນນີ້ນະ? ນີ້ຄືກະຕຸກ ກະຕຸກບໍ່? ໂດຍ ເອີ້ນຄືກັນຊະເນາະ ໂດຍ ກະຕຸກໃສ່ນ້ຳເນາະ ໂດຍ ມີຢູ່ບໍ່? ມີຢູ່ບໍ່? ບໍ່ມີ ບໍ່ມີເນາະ ໂດຍ ເອົາ ມີຢູ່ສອງອັນເດີ ບໍ່ຊຽງມາໃຫ້ເດີ ໂດຍ ອັນເຈົ້າເອົາໄປລ້າງກ່ອນເດີ ໂດຍ ໄປລ້າງຂະເຍົາໃຫ້ຄັກໆ ແລ້ວກໍ ໄປຕັກນ້ຳ ໄປລ້າງ ລ້າງມືນີ້ ແມ່ນ ເອົາໄປລ້າງແລ້ວກໍຂະເຍົາ ແລ້ວກໍລ້າງ ແລ້ວຈັ່ງ ໂດຍ ໂດຍ ອ້າຍ ເຈົ້າຊິໃສ່ນ້ຳກິນ ຫຼືວ່າຫຍັງກໍແລ້ວແຕ່ ລ້າງນີ້ ຕັກນ້ຳ ແມ່ນ ມັນຈະຂິວ ເຈົ້າເອົານ້ຳໃສ່ແລ້ວກໍລ້າງແຊ່ໄວ້ກ່ອນເດີ ໂດຍ ມັນກະຕຸ ມັນຊິຊົງແບບວ່າສະດວກສະບາຍແດ່ຈັກໜ້ອຍເນາະ ໂດຍ ໃສ່ນີ້ກໍເພື່ອຊິກິນເບິດນີ້ກໍເຫິງເຕີບຢູ່ດອກ ໂດຍ ມັນກໍປິດໄວ້ເນາະ ໂດຍ ຈັ່ງບໍ່ເຫ່ຍ ເອົາມີ ໄປເຮັດວຽກເຮົານີ້ກັບຜົວເຮົາ ໄປຊື້ເຂົ້າໂລ ໄປເຮັດໄຮ່ ກິນເຂົ້າ ເຂົ້າໝົດແລ້ວ ອີ່ມຢູ່ບໍ່ກິນເຂົ້າແຕ່ລະມື້ນະ? ບໍ່ອີ່ມ ບໍ່ອີ່ມ ໂດຍ ເຂົ້າບໍ່ພໍກິນບໍ່? ໂດຍ ເອົາອັນນີ້ ເອົາ ເອົາ ບໍ່ຊຽງເອົາໃຫ້ເດີ ໂດຍ ເອົາໄປລ້າງກ່ອນເດີ ໂດຍ ເອົາໄປລ້າງກ່ອນ ເຮືອນ ສ້າງຄອບຄົວເຮົາຫຼາຍຫຼາຍຄົນນີ້ ກິນເຂົ້າສອງມື້ສາມມື້ໝົດອ້າຍເອີຍ ຫຼາຍຄົນກໍຫາຊ່ອຍກັນເນາະ ໂດຍ ຫຼາຍຫຼາຍຄົນເຮືອນເຮົາ ເອົາຂະໜົມນີ້ຊິໃຫ້ລູກກິນເບິ່ງຢູ່ຫະ ໂດຍ ແກະຢູ່ຫະ ແຂ້ວອອກເລີຍນີ້ເນາະ ສອງເຫຼັ້ມ ທຸກຍາກ ຜົວນ້ອງເຮົາປະ ເຫັນ ຜົວທຸກຍາກ ນ້ອງເຮົານະປະ ຜົວປະ ແຕ່ກີ້ກໍຢູ່ນຳກັນນີ້ບໍ່? ໂດຍ ຜົວນະຢູ່ນຳກັນເນາະ ຜົວນີ້ບ້ານແກ້ງໄຄ ຜົວນ້ອງເຮົາ ອໍ ຜົວວ່າຢູ່ບ້ານແກ້ງໄຄ ໂດຍ ຜົວນ້ອງເຮົາເອົາເມຍໃໝ່ ໂອເຄ ໂອເຄ ໂດຍ ເອົາໃຫ້ລູກໃຫ້ລອງຊິມເບິ່ງຢູ່ຫະ ໂດຍ ໃຫ້ກິນເບິ່ງຢູ່ ກິນ ແຊບໄດ໋ ກິນກັບເຂົ້າເດີ ໂດຍ ອ້າຍ ບໍ່ມີເຮືອນອ້າຍເອີຍ ນີ້ເຮືອນ ມີຢູ່ ແຕ່ ລົມນີ້ໝົດແລ້ວ ມີຢູ່ ແຕ່ວ່າມັນເກົ່າ ໂດຍ ບໍ່ແມ່ນວ່າບໍ່ມີ ອັນນີ້ເຈົ້າກໍມີຢູ່ ແຕ່ວ່າມັນເກົ່າ ມັນຢູ່ບໍ່ໄດ້ ໂດຍ ເດີ ເອົາອັນນີ້ ເອົາໃຫ້ເຈົ້າເບິດເລີຍ ອັນນີ້ ເອົາ ໂດຍ ເອົາ ເອົາ ບໍ່ມີເຮືອນອ້າຍເອີຍ ທຸກຍາກນີ້ ຄ່າດອງ ຄ່າຫົວ ຄ່າດອງບໍ່ມີ ຄ່າດອງກໍບໍ່ໄດ້ເນາະ ບໍ່ໄດ້ເລີຍ ຄັນໄດ້ຄ່າດອງຍັງວ່າພໍໄດ້ເຮັດເຮືອນເນາະ ໂດຍອ້າຍ ແມ່ເຮົາບໍ່ມີເງິນຄ່າດອງເຮົາ ພໍ່ເຮົາລະບໍ່ມີເງິນ ໂດຍ ໂດຍ ເອົາຜົວ ເອົາຜົວແມ່ນ ເອົາຜົວ ເອົາຜົວແມ່ນ ບໍ່ມີເງິນ ລູກຜູ້ໜຶ່ງບໍ່ມີເງິນ ຊ່ອຍກັນເນາະ ຊ່ອຍກັນຫາ ໂດຍ ຊ່ອຍກັນສ້າງເດີ ໂດຍ ມັນຈັ່ງມີຢູ່ມີກິນໄດ້ເນາະ ໂດຍ ເອົາມາຢູ່ນຳກັນລະບໍ່ເຮັດວຽກເຮັດງານ ໂດຍ ມັນກໍບໍ່ມີແລ້ວເນາະ ໂດຍ ພາກັນຫາກັນສ້າງເດີ. ປະເທເຈົ້າຈະໂດຍ ປະເທເຈົ້າໄປເຮັດໄຮ່ ຕາງໄຮ່ ຊື້ເຂົ້າໂລຜູ້ໜຶ່ງ ຊື້ເຂົ້າໂລ 15,000 20,000 ເຂົ້າກິນ. ໂດຍ ໂດຍ ເນາະ ໃຊ່ນະ ບໍ່ກິນແຫຼະ. ກິນລູກ. ເອົາປ້ອນລູກດີໆ. ໂດຍ ຂະໜົມອັນນີ້ພີ່ນ້ອງ. ບໍ່ມີເຮືອນນີ້ອ້າຍເອີຍ ທຸກຍາກອັນນີ້ ທຸກຍາກຕະຫຼອດອ້າຍເອີຍ. ໃຊ້ອັນເສື້ອເຈົ້າ ອັນເຈົ້າໃສ່ອັນແພມັດຄໍໂຕນີ້ບໍ່? ໂດຍ ອ້າຍ ນີ້. ອັນນີ້ແມ່ນຫຍັງເພິ່ນ ເຈົ້າຜູກເຮັດຫຍັງຊະ ອັນນີ້ຄໍເຈົ້າ? ຄໍນີ້ ສ້ອຍຄຳບໍ່? ບໍ່ແມ່ນ. ສ້ອຍທອງຄຳ? ບໍ່ແມ່ນ ສ້ອຍ. ແມ່ນຫຍັງຊະ? ນີ້ໃສ່ອີກ. ຝ້າຍບໍ່? ໂດຍ. ອໍ ຝ້າຍຜູກໄວ້ໃຫ້ຢູ່ດີມີແຮງຊີ້ບໍ່? ໂດຍ. ບໍ່ມີສ້ອຍ. ມີວ່າສ້ອຍຄຳນະ? ໂດຍ ບໍ່ມີ. ຈັກຢູ່ບໍ່ສ້ອຍຄຳ? ບໍ່ມີ. ມີຢູ່ ຮູ້ຢູ່ບໍ່? ສ້ອຍຄຳ. ຮູ້ຢູ່ບໍ່? ຮູ້ ຮູ້ບໍ່ມີ. ຮູ້ຢູ່ແຕ່ວ່າບໍ່ມີເນາະ? ບໍ່ມີ. ຮູ້ບໍ່ມີ ບໍ່ມີເງິນ. ຮູ້ ຮູ້ ບໍ່ມີເງິນ. ໂອ້ຍເນາະພີ່ນ້ອງ ເອົາ ເຈົ້າຖືຫິ້ວເບິ່ງຢູ່ຫາ ເອົາ ໂດຍ ເອົາຈັບເບິ່ງຢູ່. ເດີ ເອົາ ຄຳລ່ຳລວຍອ້າຍເອີຍ. ໂດຍ ໂດຍ ໂອ້ຍເນາະພີ່ນ້ອງເອີຍ ເນາະ ເອົາຊະເດີ ຢູ່ດີມີແຮງ. ໂດຍ. ດຽວມາຢ້ຽມມາຢາມໃໝ່ເນາະ. ໂດຍ. ມາເບິ່ງຕົວຈິງນຳກັນກ່ອນເນາະ. ໂດຍ. ເຂົ້າຕົ້ມຂະໜົມນີ້ແຫຼະ ກັບແກລລອນນີ້ເອົາໄປລ້າງນ້ຳໃຫ້ສະອາດເດີ. ເຮົາມີເຮືອນອ້າຍເອີຍ ເຮືອນ ຂ້ອຍເຮັດນີ້ເຮືອນ ເຮືອນຢູ່ນີ້ງາມ ເຮືອນນີ້ກໍງາມ ເຮົາບໍ່ມີເຮືອນ. ເຮືອນຫຼັງນີ້ງາມເນາະ. ໂດຍ. ຫຼັງນີ້ງາມແດ່ ໂດຍ. ບັດເຈົ້າບັດບໍ່ງາມເນາະ. ໂດຍ. ອໍ ມີໜ້າຕ່າງເນາະ. ໂດຍ. ເຮົາບໍ່ມີເຮືອນ. ຢາກໄດ້ເຮືອນຊະບໍ່? ໂດຍ. ຢາກໄດ້ຢູ່ບໍ່ເຮືອນ? ບໍ່ມີເຮືອນເຮົານີ້. ນີ້ຢູ່ພຸ້ນຢູ່ນີ້ ງາມແທ້ເຮືອນ. ງາມບໍ່? ໂດຍ. ອໍ ເນາະ. ນີ້ເຮົາບໍ່ມີເຮືອນອ້າຍ ນີ້ງາມແທ້ເຮືອນ. ຫຼັງນີ້ບໍ່? ໂດຍ. ໂອ້ ຫຼັງນີ້ງາມເນາະ. ໂດຍ. ເຮົາທຸກຍາກບໍ່ມີເຮືອນອ້າຍເອີຍ. ໂດຍ ໂດຍ ເອົາຊະເນາະ ເອົານັ້ນແຫຼະພີ່ນ້ອງເອີຍ. ນັ້ນ. ໄປ ບໍ່ຊຽງກັບກ່ອນບັດນີ້ເດີ. ໂດຍ. ໂດຍ ເອົາ ບັນຊວນ. ໂດຍ ບັນຊວນ ຢູ່ດີມີແຮງເດີ ໂດຍ ລຸງຄຳ ໂດຍ ລ່ຳລວຍອ້າຍເອີຍ. ເນາະ ລາວກໍຍັງຈັກຂອບມົກຂອບໃຈອວຍພອນໄດ້ພີ່ນ້ອງເອີຍ. ເອົາ ບາຍບາຍຢູ່. ບາຍບາຍ. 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 ໄປກໍລົດເທີເດີ. ໂດຍ. ເອົາ ລົດນີ້ເນາະ ນີ້ພີ່ນ້ອງເອີຍເນາະ. ອັນນີ້ຜ້າຫົ່ມບໍ່ນີ້ນະ? ໂດຍ. ຜ້າປູທີ່ນອນບໍ່? ໂດຍ. ປ້າ ເປັນ ຜ້າຫົ່ມນອນຢູ່ນີ້. ໂພດແດະນີ້ເນາະ. ອັນນີ້ເອົາມາຕາກແດດເນາະ. ໂດຍ. ຜູ້ໜຶ່ງນີ້ຜ້າຫົ່ມນີ້ ບໍ່ມີຜ້າຫົ່ມ. ຜ້າຫົ່ມກໍຂາດເບິດແລ້ວເນາະ. ໂດຍ. ຜູ້ໜຶ່ງຜ້າຫົ່ມ ບໍ່ມີຜ້າຫົ່ມອ້າຍເອີຍ. ໂອ້ ດີເນາະ ອັນນີ້ເນາະ. ໂດຍ. ໄປເນາະ ໂລດລົງນີ້ອີກກ່ອນບັດນີ້. ມາເຫັນຕົວຈິງແລ້ວກໍ ໂອ້ ບໍ່ແລ້ວເລີຍພີ່ນ້ອງເອີຍເນາະ. ແຕ່ວ່າມັນເປັນເຊື່ອມໂຍງເນາະ ກະຕູບເຊື່ອມໂຍງ ລາວຕໍ່ມາຈາກເຮືອນໃຫຍ່ ລາວມາຕໍ່ຈາກນີ້ພີ່ນ້ອງເອີຍ. ເພາະວ່າຄອບຄົວນີ້ຢູ່ນຳກັນຫຼາຍຄົນ 10 ກວ່າຄົນພຸ້ນເນາະ. ນ້ອງຂອງນ້ອງເມຍ ນ້ອງຂອງນ້ອງຜົວກະເປັນແມ່ຮ້າງຄືກັນເນາະ ລາວນັ່ງຢູ່ໃນພຸ້ນ ແຕ່ວ່າບໍ່ຊຽງບໍ່ໄດ້ຖ່າຍລາວ. ນີ້ລາວກະມາແຕ່ບ້ານທາງເມືອງນອງພຸ້ນແຫຼະພີ່ນ້ອງເອີຍເນາະ. ຢູ່ອາໄສນຳຜົວ ເຮືອນກະຊິຫຼຸດແຫຼະເນາະ. ຢູ່ນຳກັນຫຼາຍຄົນເນາະພີ່ນ້ອງເນາະ. ໄປຊະເນາະ ຄລິບນີ້ກະຊິໄດ້ລ່ຳລາພໍ່ແມ່ພີ່ນ້ອງໄປກ່ອນເນາະ. ກະມາອັບເດດເປັນອີກເຄສໜຶ່ງເນາະ ໃຫ້ພີ່ໃຫ້ນ້ອງຕິດຕາມເບິ່ງນຳກັນ. ປ່ຽນເຄສໃໝ່ເລື້ອຍໆເນາະພີ່ນ້ອງເນາະ. ເອົາເນາະ ຄລິບນີ້ຂອບມົກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ຢູ່ດີມີແຮງ ລ່ຳລວຍ ລ່ຳລວຍໃນໜ້າທີ່ການງານເນາະ. ພົບພໍ້ກັນໃນຄລິບໜ້າ ຄລິບນີ້ບາຍບາຍເດີພີ່ນ້ອງເດີ ສະບາຍດີ.